ເອົາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວໄທບ້ານນອກຈະໄປປະເທດຫວຽດນາມເນາະ ຫຼືວ່າຈະເຂົ້າເມືອງຫວຽດນາມທຸກຄົນເນາະ. ຊຶ່ງເຂົ້າປະເທດຫວຽດນາມແບບບໍ່ມີພາສະປອດເນາະທຸກຄົນເນາະ, ມັນຈະມີທາງລັດເນາະ. ເພາະວ່າລາວກັບຫວຽດນາມນີ້ກໍເປັນພີ່ເປັນນ້ອງກັນຢູ່ແລ້ວເນາະທຸກຄົນເນາະ. ຊຶ່ງເຮົາເຂົ້າໄດ້ງ່າຍໆເນາະ ປະເທດຫວຽດນາມເນາະ. ຖ້າເຮົາເຂົ້າແບບບໍ່ຢາກຜ່ານດ່ານກໍມີເນາະທຸກຄົນເນາະ, ກໍຈະມີທາງລັດໄປເນາະທຸກຄົນ. ອັນນີ້ເປັນທາງລັດໄປເນາະ ໄປເມືອງຫວຽດນາມເນາະ. ຕອນນີ້ບ່າວໄທບ້ານນອກຈະພາທຸກຄົນໄປຢາມພີ່ນ້ອງຂອງບ່າວໄທບ້ານນອກເນາະ ຢູ່ປະເທດຫວຽດນາມເນາະທຸກຄົນເນາະ. ນີ້ ຕອນນີ້ມາກັນສອງຄົນກັບນ້ອງຊາຍເນາະ ຈະໄປຢາມພີ່ນ້ອງເນາະ ເຮືອນປ້າເຮືອນລຸງຢູ່ປະເທດຫວຽດນາມເນາະ ຊຶ່ງເປັນຊົນເຜົ່າບຣູຄືກັນເນາະທຸກຄົນ. ແຕ່ເຮົາຈະໄປຮອດບ້ານເພິ່ນນີ້ ຕ້ອງໄດ້ຜ່ານເມືອງລາວບາວເນາະ ຂອງຫວຽດນາມເນາະທຸກຄົນເນາະ. ເພາະວ່າໄປຕອນນີ້ແມ່ນເຮົາຈະບໍ່ໄດ້ຜ່ານດ່ານເດ້ທຸກຄົນເນາະ, ເພາະວ່າບ່າວໄທບ້ານນອກບໍ່ມີພາສະປອດເນາະ ບໍ່ມີບັດເນາະ. ແຕ່ວ່າເຮົາເຂົ້າປະເທດຫວຽດນາມໄດ້ເນາະ ເຂົ້າແບບງ່າຍໆເລີຍ ເພາະວ່າເຮົາໄປທາງລັດເນາະທຸກຄົນເນາະ. ທຸກຄົນ ໂອ້ ຮອດແລ້ວເດີພີ່ນ້ອງ. ອັນນີ້ຄືຕົວເມືອງເນາະ ລາວບາວເນາະ ປະເທດຫວຽດນາມເນາະທຸກຄົນເນາະ. ເຂົ້າໄປນີ້ຄືຫວຽດນາມໝົດເລີຍແຫຼະນີ້. ຮອດແລ້ວທຸກຄົນ. ທຸກຄົນ ຕອນນີ້ກໍຄືຂ້າມມາທີ່ປະເທດຫວຽດນາມເປັນທີ່ລຽບຮ້ອຍແລ້ວນະທຸກຄົນນະ. ນີ້ ຕ້ອງລະວັງເນາະພີ່ນ້ອງ ການຂັບລົດຈັກເນາະ ຫຼືວ່າລົດມໍໄຊນີ້ເນາະ. ຊຶ່ງປະເທດຫວຽດນາມເປັນປະເທດທີ່ມີລົດຈັກຫຼາຍທຸກຄົນເນາະ. ອັນນີ້ຄືຫົນທາງຢູ່ໃນຕົວເມືອງລາວບາວທຸກຄົນເນາະ. ຫົນທາງດີເນາະທຸກຄົນ ປະເທດຫວຽດນາມ. ບ່າວໄທບ້ານນອກເດີນທາງໄປມື້ນີ້ປະມານຢູ່ 50 ຫຼັກ. ດຽວເຮົາຈະໄປແລກເງິນກ່ອນທຸກຄົນ. ໝ່ອງນີ້ເປັນໝ່ອງແລກເງິນເນາະ ແລກເງິນກີບກັບ ເງິນກີບແລກເງິນຫວຽດເນາະ ເງິນດົງເນາະ. ທຸກຄົນ ຕອນນີ້ບ່າວໄທບ້ານນອກຊິເຂົ້າໄປແລກເງິນກ່ອນເນາະ. ກໍຄືບ່າວໄທບ້ານນອກມີເງິນກີບຢູ່ 1 ລ້ານກີບເນາະ ວ່າເຮົາຊິໄດ້ເງິນຫວຽດໄດ້ເທົ່າໃດທຸກຄົນ. ດຽວເຮົາໄປເບິ່ງນຳກັນເນາະ. ໝ່ອງນີ້ເປັນໝ່ອງແລກເງິນເນາະ ອັນນີ້ເນາະ ເປັນຮ້ານແລກເງິນໃຫຍ່ເລີຍຢູ່ນີ້ເນາະ. ໄປ ດຽວເຮົາໄປແລກນຳກັນເນາະ. ນີ້ເປັນໝ່ອງແລກເງິນເນາະ. 1,235,000. 1,235,000 1,235,000. ນີ້ຈະໄດ້ເງິນດົງມາແລ້ວເນາະ. ໂອ້ ທຸກຄົນ ຂອບໃຈເດີ. ທຸກຄົນ ຕອນນີ້ກໍຄືແລກເງິນມາແລ້ວເນາະ 1 ລ້ານກີບເນາະ ໄດ້ເງິນຫວຽດມາ 1,235,000 ດົງເນາະທຸກຄົນ. ກະລື່ນກັນບໍ່ຫຼາຍເນາະ ໜ້ອຍດຽວເນາະ ລື່ນກັນ 200,000 ຊື່ໆເນາະທຸກຄົນ ກັບ 35,000 ເນາະ. ໂອ້ ທຸກຄົນ ຢາກ ເງິນກີບກັບເງິນຫວຽດນີ້ຢາກເທົ່າທຽມກັນແລ້ວເນາະທຸກຄົນ. ໄປ ດຽວເຮົາເດີນທາງກັນເລີຍບັດນີ້. ເອົາ ທຸກຄົນ ຕອນນີ້ເຮົາກະໄດ້ແລກເງິນກັນແລ້ວເນາະ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກກະແລກເງິນມາແລ້ວເນາະ ເຮົາກະຊິໄດ້ເດີນທາງກັນຕໍ່ເລີຍທຸກຄົນເນາະ. ນີ້ ດຽວບ່າວໄທບ້ານນອກຈະບັນທຶກຫົນທາງ ແລ້ວກະຕະຫຼາດຕົວເມືອງຂອງຫວຽດນາມໃຫ້ເບິ່ງເລີຍທຸກຄົນເນາະ. ອັນນີ້ຄືຕົວເມືອງຂອງຫວຽດນາມ ຊຶ່ງປະເທດຫວຽດນາມນີ້ກໍເປັນປະເທດໜຶ່ງທີ່ຈະເລີນເລີຍທຸກຄົນ. ມີແຕ່ເຮືອນຫຼັງໃຫຍ່ໝົດເລີຍ ຄືໃນຕົວເມືອງເລີຍນະ. ລົດຈັກນີ້ບໍ່ໃຫ້ເວົ້າເລີຍເດ້ທຸກຄົນ ໂຄດຫຼາຍເນາະ ລົດມໍໄຊນີ້ ລົດຈັກເນາະ. ເປັນປະເທດທີ່ມີລົດຈັກຫຼາຍເນາະ. ມັນຈະເປັນບຶງເນາະ. ໝູ່ບ້ານທີ່ຢູ່ຕິດກັບຕີນພູນະທຸກຄົນ ເປັນ ຂອງປະເທດລາວເນາະ ເປັນໝູ່ບ້ານ ຫຍັງເອີ້ນ ໝູ່ບ້ານກະຕູບເນາະທຸກຄົນເນາະ ເປັນໝູ່ບ້ານກະຕູບເນາະ ຂ້າມເຊເນາະ ເພາະວ່າແບບຕະຫຼາດນີ້ເນາະ ແບບເມືອງມັນກໍຈະມີເຊເນາະ ຂ້າມໄປພຸ້ນກໍຈະເປັນປະເທດລາວເນາະ ຂ້າມມານີ້ກໍຈະເປັນຫວຽດເນາະ ຄືຫວຽດກັບລາວນີ້ຢູ່ກັນລະຝັ່ງ ຢູ່ກັນຄົນລະຝັ່ງເຊເນາະ ຫຼືວ່າຝັ່ງນ້ຳເຊ ເຊໂປນເນາະທຸກຄົນ. ມື້ນີ້ອາກາດກໍຮ້ອນຄືກັນທຸກຄົນ. ຕອນນີ້ຄືຕິດໄຟແດງເນາະ. ເຮົາຈະລ້ຽວນີ້ເນາະ ຖ້າໄປພຸ້ນກະອີກຫຼາຍໆເມືອງເນາະທຸກຄົນ. ດຽວຈະພາທຸກຄົນເລາະຕະຫຼາດຈັກຄາວໜຶ່ງເນາະ. ແລະ ຊ່ວງນີ້ເປັນຊ່ວງທີ່ຫວຽດກຳລັງກິນຕຸດເນາະ ກິນຕຸດຈີນເນາະທຸກຄົນເນາະ ຊ່ວງນີ້ເນາະ. ດຽວບ່າວໄທບ້ານນອກຈະຊື້ໝາກໄມ້ໝາກຕອກໄປຝາກລຸງກ່ອນເນາະທຸກຄົນ. ເປັນຮ້ານຂາຍໝາກໄມ້ເນາະ ຫຼືວ່າຕະຫຼາດສົດເນາະທຸກຄົນ. ທຸກຄົນ ນີ້ກໍຈະຊື້ໝາກໄມ້ເນາະ ໄປຝາກລຸງກ່ອນທຸກຄົນເນາະ. ອັນນີ້ຄືຕະຫຼາດເນາະ ຕະຫຼາດຂາຍໝາກໄມ້ເນາະ ຕະຫຼາດສົດໜ້າຈະຢູ່ຝັ່ງນັ້ນເນາະທຸກຄົນ. ແລ້ວກໍເປັນຮ້ານຂາຍເສື້ອເນາະ. ຕິດໄວ້ຈັ່ງຊີ້ເລີຍ. ທາງນີ້ໜ້າຈະເປັນຕະຫຼາດສົດເນາະພີ່ນ້ອງ ແຕ່ວ່າຕອນນີ້ກໍຄືສວຍແລ້ວເນາະ ບັນຍາກາດ ກໍເລີຍຄົນຂາຍບໍ່ຫຼາຍເນາະ. ແມ່ນເນາະ ນີ້ຄືຕະຫຼາດສົດ ພວກຂາຍຜັກ ໝາກໄມ້ເນາະ ຕ່າງໆ ທຸກຄົນ. ໂອ້ ຫຼາຍເລີຍ. ໂອ້ ນີ້ຄືຕະຫຼາດສົດ. ທາງນັ້ນກໍຈະເປັນໝ່ອງເພິ່ນຂາຍປາເນາະ ຕ່າງໆ ເນາະທຸກຄົນເນາະ. ມາຊູມໃຫ້ເບິ່ງ ນີ້ເນາະ ຂາຍປາເນາະ ແຖວອົງຊາມນີ້ເນາະ ຫຼາຍເລີຍ. ຜັກຫຼາຍຄືກັນເນາະ. ນ້ຳ ທາງນີ້ກໍຈະເປັນເພິ່ນຂາຍໄກ່ເນາະ ຂາຍໄກ່ ຂາຍໂຕໝູເນາະທຸກຄົນ. ໂອ້ ຈັ່ງຊີ້ເລີຍ. ຕອນນີ້ກໍຄືວ່າຈະເລາະຊື້ຂະໜົມໃຫ້ຫຼານເນາະ ແຕ່ບໍ່ຮູ້ວ່າຂາຍຢູ່ໃສແດ່ນະທຸກຄົນ. ພວກຂະໜົມອີ່ຫຍັງນີ້ເນາະ. ອ້າວ ທຸກຄົນ ຕອນນີ້ເຮົາກຳລັງມຸ່ງໜ້າໄປທີ່ໝູ່ບ້ານຊົນນະບົດເນາະ ຂອງຫວຽດນາມ ຈະເປັນຈັ່ງໃດທຸກຄົນເນາະ. ນັ້ນກໍຄືເປັນໝູ່ບ້ານຂອງລຸງ ຫຼືວ່າປ້າຂອງບ່າວໄທບ້ານນອກເອງເນາະ. ນີ້ຄືຫົນທາງໄປໝູ່ບ້ານຊົນນະບົດຂອງຫວຽດນາມເນາະ. ທຸກຄົນ ອັນນີ້ຄືໝູ່ບ້ານຊົນນະບົດຂອງຫວຽດນາມເດີທຸກຄົນເດີ ເຫັນບໍ່? ຜູ້ບໍ່ມີກະມີຢູ່ເນາະທຸກຄົນ ແຕ່ຜູ້ມີກະມີເນາະ ແຕ່ສ່ວນຫຼາຍອີ່ຫຼີກະຄືມີແຕ່ເຮືອນຫຼັງໃຫຍ່ເນາະ ເຮືອນຫຼັງນ້ອຍນີ້ຫາຍາກເນາະ. ມີແຕ່ເຮືອນຫຼັງແບບນີ້ເນາະ ຊົນນະບົດຂອງຫວຽດນາມ. ອ້າວ ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດຢູ່ທີ່ເຮືອນປ້າເຮືອນລຸງຂອງບ່າວໄທບ້ານນອກເດີພີ່ນ້ອງເດີ. ຕອນນີ້ເພິ່ນກະຕ້ອນຮັບເປັນຢ່າງດີເດີພີ່ນ້ອງເນາະ ເພາະວ່າບໍ່ໄດ້ພໍ້ກັນຫຼາຍປີຫຼາຍເດືອນແລ້ວພີ່ນ້ອງ. ມື້ນີ້ເພິ່ນກະເຮັດລາບປາສູ່ກິນເນາະ ແລ້ວກະຊື້ຊີ້ນໝູ ຊີ້ນຫຍັງມາເຮັດສູ່ກິນພີ່ນ້ອງ ເຊິ່ງເພິ່ນຕ້ອນຮັບເປັນຢ່າງດີເລີຍທຸກຄົນ. Ăn đừng mày bảo chú Yuan, bảo cho người Yuan Yuan. Đừng mày chú này, cái bảo chú ấy. Bảo chú ấy. Chú bảo chú ấy. Cái nó ô.